ເຮົາມາທຳຄວາມເຂົ້າໃຈກ່ຽວກັບໂຄວິດ-19 ກັນ. ເຈົ້າບໍ່ຕ້ອງສົງໄສ ເປັນຫຍັງຄົນຈຶ່ງຕິດໂຄວິດ-19 ເພາະວ່າໂຄວິດ 15 16 17 18 ມັນບໍ່ມີ ອີດອກ. ປີ 2020 ນີ້ ຊາວໂລກເຮົາຢູ່ກັບໂຄວິດ-19 ໝົດປີ. ຕອນນີ້ ກູຮູ້ສຶກເມື່ອຍແຮງ ຢູ່ບໍ່ໄຫວແລ້ວ. ປີນີ້ກໍປີ 2021 ແລ້ວ ປານໃດໂຄວິດ-19 ມັນຊິພົ້ນໄປ? ຕ້ອງລໍອີກນານເທົ່າໃດ ໂຄວິດ-21 ຈຶ່ງຈະມາ? ໃຫ້ກູລໍຖ້າ ເມື່ອຍແລ້ວໃດ໋ ອີດອກ. ເວົ້າຫຼາຍເຈັບຄໍ ເຮົາມາເບິ່ງວິທີການປ້ອງກັນໂຄວິດ-19 ກັນ. ເຮົາຕ້ອງໃຊ້ຜ້າອັດປາກທີ່ສາມາດກັນກະສຸນ ແລະ ສູບຢາໃນເວລາດຽວກັນ. ແຕ່ຮູ້ສຶກວ່າມັນບໍ່ກ່ຽວກັບໄວຣັສເລີຍ, ເພາະສະນັ້ນ ແກງທີມ ປ່ຽນມາໃຊ້ຜ້າອັດປາກແບບທຳມະດາດີກວ່າ. ຕາມຊື່ຂອງມັນ, ນີ້ແມ່ນຜ້າອັດປາກ, ບໍ່ແມ່ນຜ້າປິດໜ້າ. ໃຊ້ແບບນີ້ມັນຜິດວິທີ. ເຮົາມາເບິ່ງວິທີການໃຊ້ຜ້າອັດປາກທີ່ຖືກຕ້ອງກັນ. ເຮົາຕ້ອງຍ່ອງມັນເຂົ້າໄປ, ຍັດເຂົ້າປາກ, ຍັດເຂົ້າດັງຊ້າຍ, ທະລຸດັງຂວາ. ນີ້ເປັນວິທີການໃຊ້ຜ້າອັດປາກທີ່ຖືກວິທີ. ໃຊ້ຜ້າອັດປາກແບບນີ້, ເຈົ້າບໍ່ຕ້ອງຫ່ວງວ່າເຈົ້າຈະຕິດໄວຣັສ. ຮັບຮອງວ່າເຈົ້າຈະຕາຍກ່ອນຕິດໂຄວິດຢ່າງແນ່ນອນ.